ສະບາຍດີທຸກຄົນເນາະ, ມື້ນີ້ເຮົາມາຮຽນຮູ້ນຳກັນເນາະ, ເຮົາຈະພາລົງໂປຣແກຣມທີ່ຈຳເປັນທີ່ວ່າເຮົາຈະຕ້ອງໃຊ້ໃນເມື່ອເຮົາລົງ Windows 10 Windows 11 ແລ້ວເນາະ. ຕອນນີ້ຍັງບໍ່ທັນມີໂປຣແກຣມແມ່ນບໍ່? ທຸກຄົນສັງເກດເບິ່ງນີ້ເນາະ, ຍັງບໍ່ທັນມີໂປຣແກຣມເນາະ. ແລ້ວເຮົາມາເບິ່ງໃນ Control Panel ກໍຍັງບໍ່ທັນມີໂປຣແກຣມແມ່ນບໍ່? ເພາະວ່າເຮົາລົງ Windows ໃໝ່ໆ ແລ້ວເຮົາມາພາຕິດຕັ້ງໂປຣແກຣມທີ່ຈຳເປັນທີ່ວ່າເຮົາຈະໃຊ້ ເປັນ Google Chrome ບໍ ເປັນໂປຣແກຣມເປີດເພງບໍຫັ້ນນະ ເປັນ Google Drive ໂປຣແກຣມທີ່ຈຳເປັນຫັ້ນນະ ທີ່ວ່າເຮົາຈະຕ້ອງໃຊ້. ມື້ນີ້ເນາະ ຂ້ອຍເອງຈະພາດາວໂຫຼດເນາະ ສຳລັບມືໃໝ່ ຜູ້ໃດເປັນແລ້ວກໍສາມາດເລື່ອນຜ່ານໄດ້ເລີຍເນາະ. ກ່ອນເຮົາຈະໄປຮຽນເນາະ ທຸກຄົນຢ່າລືມກົດຕິດຕາມຊ່ອງ YouTube ຂອງອາຈານເດີເນາະ ເພື່ອເປັນກຳລັງໃຈໃຫ້ອາຈານໃນການເຮັດຄລິບຕໍ່ໆໄປເນາະ. ຂັ້ນຕອນທຳອິດໃຫ້ທຸກໆຄົນໄປທີ່ Microsoft Edge ເນາະ, Microsoft Edge ນີ້ນະ. ຄລິກໄປທີ່ Microsoft Edge ເນາະ, ຄັນລົງ Windows 10 Windows 11 Microsoft Edge ມັນຈະມີກັບເຄື່ອງແລ້ວເນາະ. ກ່ອນເຮົາຈະໄປເຂົ້າ Microsoft Edge ໄດ້ ທຸກຄົນຕ້ອງກົດເຊື່ອມຕໍ່ອິນເຕີເນັດເຂົ້າກັບຄອມພິວເຕີໃຫ້ຮຽບຮ້ອຍສາກ່ອນເນາະ ແບບນີ້ນີ້ ເຫັນບໍ່? ຕອນນີ້ຂ້ອຍໄດ້ເຊື່ອມອິນເຕີເນັດເປັນທີ່ຮຽບຮ້ອຍແລ້ວ. ຕໍ່ໄປໃຫ້ທຸກຄົນຂຽນຄຳວ່າ Ninite ເນາະ, ນີ້ຂຽນ Ninite ຕົວນີ້ນະ ນີ້ນະ ເຫັນບໍ່? ຂ້ອຍຂຽນໄວ້ເນາະ NINITE ແບບນີ້ນະ ນີ້ກໍຄລິກໄປເນາະ ninite.com download free ນີ້ ໃຫ້ຄລິກເຂົ້າໄປເລີຍເນາະ. ຫຼັງຈາກທີ່ທຸກຄົນຄລິກເຂົ້າໄປແລ້ວ ໃຫ້ທຸກຄົນໄປທີ່ເວັບຕົວນີ້ເລີຍເນາະ, ເວັບຕົວນີ້ເນາະ, ຄລິກເຂົ້າໄປບາດໜຶ່ງ. ຫຼັງຈາກນັ້ນໃຫ້ເລື່ອນລົງມາເນາະ, ເລື່ອນລົງມາແບບນີ້ ເຫັນບໍ່? ນີ້ເນາະ. ແລ້ວໂປຣແກຣມຕົວໃດທີ່ວ່າເຮົາຍັງບໍ່ທັນໄດ້ຕິດຕັ້ງ ໃຫ້ທຸກຄົນຕິກເລືອກເອົາເດີເນາະ. ອັນນີ້ເປັນການລົງໂປຣແກຣມແບບຍົກສຸດເນາະ, ຍົກສຸດ ເຫັນບໍ່? ສົມມຸດວ່າຄື Google Chrome ຍັງບໍ່ທັນມີເນາະ, ຕົວນີ້ຢູ່ໜ້າຈໍຍັງບໍ່ທັນມີ ເຫັນບໍ່? ໃຫ້ທຸກຄົນຕິກເລືອກເລີຍເນາະ. ດຽວຂ້ອຍຈະຕິກເລືອກໃຫ້ເບິ່ງເນາະ. ຄລິກ Google Chrome ເນາະ ທີ່ວ່າຂ້ອຍຈະຕ້ອງໃຊ້ເນາະ. ຄັນທຸກຄົນໃຊ້ໂປຣແກຣມຕົວໃດທີ່ຈຳເປັນ ໃຫ້ທຸກຄົນຕິກເລືອກໄວ້ເດີເນາະ, ຕິກເລືອກໄວ້ເລີຍເນາະ. ຂ້ອຍໃຊ້ Google Chrome ເນາະ, ຄືແອັບ Zoom ນີ້ ຄັນທຸກຄົນໃຊ້ງານໃຫ້ຕິກເລືອກເນາະ, ແຕ່ຕອນນີ້ຂ້ອຍເອງຈະບໍ່ໄດ້ໃຊ້ງານເນາະ. ເລືອກ Google Chrome ແລ້ວກະ VLC ເນາະ, ໂປຣແກຣມເປີດເພງເນາະ, ຕິກເລືອກສອງອັນລະເນາະ. ແລ້ວກະເລື່ອນລົງມາແບບໜຶ່ງເນາະ ເພື່ອເບິ່ງອີກມີໂປຣແກຣມອີ່ຫຍັງແດ່ທີ່ຈຳເປັນເນາະ. ນີ້ເນາະ ຂ້ອຍໃຊ້ຕົວນີ້ Google Drive ເນາະ, ເປັນໂປຣແກຣມທີ່ວ່າເຮົາຈະປະຂໍ້ມູນໃນນີ້ເນາະ. ສາມອັນລະ ເລື່ອນເບິ່ງອີກເນາະ, ເລື່ອນລົງອີກ. ອັນນີ້ເນາະ AnyDesk ເນາະ, AnyDesk ນີ້ສີ່ອັນລະ, ຕອນນີ້ເຮົາຕິກເລືອກເນາະ AnyDesk ເປັນໂປຣແກຣມເຊື່ອມຕໍ່ທາງໄກເນາະ. ເລື່ອນລົງມາອີກເນາະ Visual Studio Code ເນາະ, ຂ້ອຍໄດ້ໃຊ້ຕົວນີ້ໃນການຂຽນໂປຣແກຣມເນາະ, ຕິກເລືອກນີ້ ແລ້ວກະ Git ເນາະ ຈຳເປັນທີ່ຕ້ອງໃຊ້. ຄັນທຸກຄົນບໍ່ໄດ້ໃຊ້ເນາະ, ສົມມຸດວ່າທຸກຄົນໃຊ້ແຕ່ Google Chrome ກໍຕິກເລືອກແຕ່ Google Chrome ເນາະ, ແຕ່ວ່າຂ້ອຍຕິກເລືອກມີຢູ່ຫ້າອັນແລ້ວ ປະມານນີ້ເນາະ. ແລ້ວກໍຕໍ່ໄປຄລິກບ່ອນນີ້ເລີຍເນາະ, ບ່ອນປຸ່ມສີຂຽວໆນີ້ ຄລິກຄຳວ່າ Get Your Ninite ນີ້ເນາະ, ຄລິກເຂົ້າໄປ. ຫຼັງຈາກຄລິກເຂົ້າໄປແລ້ວເນາະ ຈະຂຶ້ນດາວໂຫຼດແບບນີ້ ເຫັນບໍ່? ຂຶ້ນມາແລ້ວ. ແລ້ວໂປຣແກຣມທີ່ເຮົາຕິກເລືອກມີຢູ່ປະມານນີ້ ເຫັນບໍ່? ໜຶ່ງແມ່ນ AnyDesk, ສອງ Google Chrome ເນາະ, ສາມແມ່ນ Git, ສີ່ແມ່ນ Google Drive, ຫ້າ VLC, ຫົກ Visual Studio Code ເຫັນບໍ່? ຂ້ອຍຕິກເລືອກມີຢູ່ຫົກໂປຣແກຣມເນາະ. ເຮົາມາເບິ່ງນຳກັນ ໃນເມື່ອເຮົາຕິກເລືອກບາດດຽວແລ້ວ ມັນຈະຕິດຕັ້ງໃຫ້ເຮົາທັງເບິດເນາະ. ແລ້ວກະຫຼັງຈາກນັ້ນໃຫ້ທຸກຄົນຄລິກບ່ອນນີ້ເນາະ, ນີ້ເປີດໄຟລ໌ເລີຍເນາະ, ຄລິກບ່ອນນີ້ເປີດໄຟລ໌ຂຶ້ນມາ ປຸບ. ຫຼັງຈາກນັ້ນຈະຂຶ້ນເດ້ງໜ້ານີ້ເນາະ, ໃຫ້ທຸກຄົນກົດຍອມຮັບເນາະ, ກົດ Yes ເຂົ້າໄປ ເຫັນບໍ່? ນີ້ ແລ້ວກະຄລິກຄຳວ່າ Show Detail ເນາະ ເພື່ອເບິ່ງວ່າຕອນນີ້ໂປຣແກຣມນີ້ມັນຕັ້ງອີ່ຫຍັງໃຫ້ເຮົາແດ່ນະ, ເຫັນບໍ່? ກຳລັງດາວໂຫຼດ Google Chrome ເນາະ. ນີ້ ປຸບ ຕອນນີ້ເຫັນບໍ່? ແລ້ວທຸກຄົນສັງເກດເບິ່ງບ່ອນໜ້າຈໍນີ້ເດີເນາະ, ຕອນນີ້ຍັງບໍ່ທັນມີໂປຣແກຣມ. ໂອເຄເນາະ, ຫຼັງຈາກທີ່ວ່າເຮົາຕິດຕັ້ງໂປຣແກຣມຍົກສຸດແລ້ວເນາະ, ຕອນນີ້ຂັ້ນຕອນການຕິດຕັ້ງເນາະ ກຳລັງຮອດ Google Drive ເນາະ, ຕອນນີ້ເນາະ ໃຫ້ທຸກຄົນກົດຄູນອອກກ່ອນ, ກົດຄລິກອອກກ່ອນເນາະ. ນີ້ ຫຼັງຈາກທີ່ທຸກຄົນຕິກອອກແລ້ວເນາະ, ໃຫ້ທຸກຄົນສັງເກດເບິ່ງບ່ອນສະເຕຕັດນີ້ເນາະ ນີ້ເນາະ ໃນບ່ອນເບື້ອງຊ້າຍມືແມ່ນເບື້ອງແອັບພລິເຄຊັນເນາະ ທີ່ວ່າລາຍການເຮົາເລືອກຫັ້ນນະ ມີຈັກໂປຣແກຣມນີ້ເນາະ ແລ້ວກະທາງຫຼັງແມ່ນສະເຕຕັດເນາະ ຄັນຂຶ້ນໂອເຄ ໂອເຄ ໂອເຄ ທັງໝົດເນາະ ໂປຣແກຣມທີ່ເຮົາເລືອກຫັ້ນນະ ສະແດງວ່າຂັ້ນຕອນການຕິດຕັ້ງໂປຣແກຣມຍຸກຊຸດເນາະ ໄດ້ຕິດຕັ້ງສຳເລັດເປັນທີ່ຮຽບຮ້ອຍແລ້ວເນາະ. ຕອນນີ້ໃຫ້ທຸກຄົນກົດຄູນອອກເລີຍເນາະ ກົດຄູນອອກເລີຍເນາະ ແລ້ວກະໃຫ້ທຸກຄົນເບິ່ງໄປທີ່ຄອນໂທລພາແນວເນາະ ນີ້ ເພື່ອເຮົາຈະເບິ່ງລາຍການໂປຣແກຣມທີ່ເຮົາເລືອກເມື່ອກີ້ນະເນາະ. ຄລິກເຂົ້າໄປບ່ອນນີ້ ເຫັນບໍ່? ນີ້ເນາະ ໃຫ້ທຸກຄົນຂະຫຍາຍໃຫ້ເປັນໃຫຍ່ໆໜ້ອຍໜຶ່ງເນາະ ເລືອກເປັນຕົວນີ້ກໍໄດ້ນະ ເຫັນບໍ່? ເລືອກປ່ຽນຕິຕົວນີ້ເນາະ ປຶບ ເຫັນບໍ່? ນີ້ເນາະ ໂປຣແກຣມທີ່ວ່າເຮົາຕິດຕັ້ງເມື່ອກີ້ເນາະ ໜຶ່ງ AnyDesk ສອງ Git ສາມ Chrome ສີ່ Google Drive ຫ້າ Visual Studio Code ເນາະ ເຫັນບໍ່? ຫົກເນາະ VLC ເນາະ ເຮົາຕິດຕັ້ງ ເຫັນບໍ່? ໄດ້ຄົບເປັນທີ່ຮຽບຮ້ອຍແລ້ວ ຕິດຕັ້ງບາດດຽວໄດ້ສຳເລັດເປັນທີ່ຮຽບຮ້ອຍເນາະ. ອັນນີ້ເປັນຂັ້ນຕອນການຕິດຕັ້ງຕົວຈິງເລີຍເນາະ. ຄອມຂອງຂ້ອຍເນາະ ກໍໄດ້ທຳການລົງວິນໂດໃໝ່ເນາະ ແລ້ວກໍຕິດຕັ້ງຕົວນີ້ໃຫ້ທຸກຄົນໄດ້ຮຽນຮູ້ນຳກັນເນາະ. ເປັນຈັ່ງໃດກໍຢ່າລືມກົດຕິດຕາມເນາະ ຊ່ອງຢູທູບຂອງອາຈານເນາະ ເປັນຢູທູບສອນຄອມພິວເຕີເນາະ ແລ້ວກະເຟສບຸກ ເປັນເຟສບຸກຮັບສອນຄອມພິວເຕີເນາະ. ທຸກຄົນຢ່າລືມກົດຕິດຕາມ ເພື່ອເປັນກຳລັງໃຈໃຫ້ອາຈານນຳເດີເນາະ. ຂໍຂອບໃຈ.